ສະບາຍດີທຸກຄົນ, ມື້ນີ້ບ່າວສຸກສັນກໍຊິພາທຸກຄົນໄປຫຼິ້ນເກາະຫຼິ້ນດອນຢູ່ກາງແມ່ນ້ຳຂອງ ລະຫວ່າງປະເທດລາວປະເທດໄທພີ່ນ້ອງ, ກໍຄືດອນທ່າຫົວຊ້າງນັ້ນເອງເນາະ. ທີມງານມານຳກັນມື້ນີ້ກໍມີຢູ່ທັງໝົດຫ້າຄົນ, ມາເບິ່ງນຳກັນວ່າຊຸມເຮົາຊິໄປເຮັດຫຍັງກັນແທ້. ບັນຍາກາດມື້ນີ້ທ້ອງຟ້າປອດໂປ່ງສົດໃສ, ລົມພັດວິວໆ ວິວສວຍງາມຕາ, ທ້ອງຟ້າສີຄາມ ກໍຖືວ່າເຂົ້າກັບບັນຍາກາດດີຄັກພີ່ນ້ອງ. ພໍມາຮອດກໍຈະເຫັນທີມງານດຽວກັນເນາະ ທີ່ເພິ່ນມາຮອດກ່ອນໜ້ານີ້ກຳລັງຂຸດມັນຢູ່. ແນ່ນອນ ເຊິ່ງຈຸດປະສົງມື້ນີ້ເຮົາກໍຊິມາຊ່ວຍເພິ່ນຂຸດມັນຫັ້ນນະເນາະ, ກໍຈະເປັນມັນເຜົາຫົວໃຫຍ່ໆງາມໆ. ເນື່ອງຈາກວ່າປູກຢູ່ເກາະຢູ່ດອນນີ້ ຖືວ່າເປັນດິນທີ່ອຸດົມສົມບູນເນາະ, ເໝາະກ່ຽວກັບການກະເສດປູກຝັງພີ່ນ້ອງ ແລະທີ່ສຳຄັນກໍຄືປອດສານເຄມີ. ບັດນີ້ບ່າວສຸກສັນກໍຊິຂໍລອງຊິມກ່ອນຈັກຫົວຈັກໃດ. ພໍຊິມແລ້ວກໍລົງສະໜາມໂຕຈິງເນາະ. ຂຸດມັນນີ້ກໍເປັນຄັ້ງແລກຂອງບ່າວສຸກສັນເນາະ, ກໍຖືວ່າໄດ້ຖອດຖອນບົດຮຽນໃນອາຊີບວຽກງານການກະເສດໄປໃນໂຕພ້ອມ ແລະກໍໄດ້ຮູ້ເຖິງຂັ້ນຕອນຂະບວນການໃນການປູກຝັງ, ການຜະລິດ ແລະກະເກັບກ່ຽວຈາກການໂອ້ລົມສອບຖາມນຳຜູ້ທີ່ເພິ່ນລົງມືເຮັດໂຕຈິງນັ້ນລະເນາະ. ລົມໄປນຳ ຂຸດມັນໄປນຳ ກະມ່ວນ ກະມີຄວາມສຸກໄປອີກແບບເນາະ ສຳລັບບ່າວສຸກສັນນັ້ນເອງ. ແຕ່ລະຄົນກະຊ່ອຍກັນເຮັດໜ້າທີ່ແຕກຕ່າງກັນໄປ, ກະຈະມີຄົນຂຸດມັນ ຄວັດມັນ ມັດນຳແດ່ ແບກຫາບຂົນມັນນຳແດ່. ສ່ວນເຈົ້າຂອງກະເຮັດໜ້າທີ່ຂຸດມັນໄປນຳ ບັນທຶກພາບໄປນຳ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນນັ້ນລະເນາະ. ສ່ວນວ່າຢູ່ຮ້ານລຸ່ມກະເຮັດໜ້າທີ່ຂັດຂີ້ດິນທີ່ຕິດມັນອອກໃຫ້ຂາວສະອາດ ແລ້ວກະພ້ອມສົ່ງຂາຍຕາມທ້ອງຕະຫຼາດທົ່ວໄປ. ເພິ່ນກະຈະມັດເປັນໝື່ນພີ່ນ້ອງ, ໝື່ນໜຶ່ງກະ 10 ກິໂລ. ລາຄານີ້ກະພໍຟັງພີ່ນ້ອງ ສາມາດຈັບຕ້ອງໄດ້. ເຮັດໄປເຮັດມາກະຮອດເວລາອາຫານທ່ຽງ, ກະຊິໄດ້ພາກັນກິນເຂົ້າກິນນ້ຳກ່ອນບາດນີ້. ກະຈະມີອາຫານຫຼາຍຢ່າງຫຼາຍແນວເນາະ, ກິນຫຼາຍຄົນໂສລົມກັນໄປນຳກະແຊບຄັກໄປອີກແບບ ກັບບັນຍາກາດແບບນີ້ພີ່ນ້ອງເອີຍ. ຫຼັງຈາກກິນເຂົ້າກິນນ້ຳແລ້ວລະກະພາກັນພັກຜ່ອນໜ້ອຍໜຶ່ງ ແລ້ວກະຈັ່ງສືບຕໍ່ອີກຮອບທີສອງ. ເວລາຜ່ານໄປຈົນຮອດ 4 ໂມງ 5 ໂມງແລງ ກະພາກັນເກັບມ້ຽນກະກຽມເຄື່ອງຂອງສຳພາລະກັບບ້ານພີ່ນ້ອງ. ບ່າວສຸກສັນກະຊິພາທຸກຄົນມາຍ່າງເລາະເບິ່ງບັນຍາກາດພາຍໃນດອນກ່ອນຈັກບາດໜຶ່ງວ່າເປັນແນວໃດ. ຈະເປັນຝັ່ງຂອງເພື່ອນບ້ານເຮົາເອງເນາະ, ຝັ່ງທາງຝັ່ງໄທເນາະ ຄືຈັງຫວັດມຸກດາຫານ. ນີ້ພີ່ນ້ອງ ວິວສວຍວິວງາມຢູ່ກາງດອນພີ່ນ້ອງເອີຍ. ຮອດລະດູເກັບກ່ຽວຜົນຜະລິດພີ່ນ້ອງເອີຍ, ເຄື່ອງປູກຂອງຝັງເພິ່ນ ອາດຈະເປັນມັນຕົ້ນ ມັນແກ້ວບໍ ເຂົ້າໂພດສາລີ ສາລະພັດຢ່າງພີ່ນ້ອງເອີຍ, ເຄື່ອງປູກຂອງຝັງເພິ່ນ ຖືວ່າອຸດົມສົມບູນ. ຮອດລະດູເກັບກ່ຽວແລ້ວກະມີໂອກາດໄດ້ມາຊ່ອຍທີມງານໝູ່ຄູ່ຮັກແພງ ກະຕ່າງມາຫຼິ້ນມາທ່ຽວເລີຍ, ບໍ່ເຄີຍມາຈັກເທື່ອ ແຕ່ມາເຫັນກັບຕາກະຖືວ່າ ໂອ້ ຄັກ ຄັກ ຄັກ. ໄດ້ເວລາກັບບ້ານບາດນີ້ ສຳເລັດພາລະກິດ ໄດ້ຜົນລະມັນລະພວງເມືອ. ໂອ້ ກັບ ກັບ ກັບບາດນີ້ ກັບບ້ານເຮົາບາດນີ້ ກັບບ້ານເຮົາ ສຳເລັດພາລະກິດແລ້ວ. ໂອ້ ໄດ້ປາຊີນະ ໄດ້ປາຫຍັງແດ່ບາດນີ້? ໂອ້ຍ ເປັນປານີ້ແຫຼະ. ປານີ້ຕົວະ ແມ່ນ ປາຊີ ປາຊີ ປານີ້ລາຄາດຽວກັນ ໄປນອນຢູ່ປາກົດນະ. ໂດຍ ແລ້ວມັນຕິດບໍ່ທັນລະ. ໂດຍ ໂດຍ ປາລວມບໍ່? ບໍ່ ປາລາຄາດຽວກັນນັ້ນແຫຼະ ປາຊີກັບປານັ້ນ. ປາລາຄາດຽວກັນ ຫາໄປກ່ອນ. ມີປາກຳ ປາກົດ ປາຍອນ ປາຍອນ ປາຫຍັງລະ ມີຫຼາຍຢູ່ດອກ ປາກົດກໍມີ ບໍ່ມີປາດຸກເນາະ. ໄປ ໄປບາດນີ້.